ມີຫຼາຍຄົນເນາະທີ່ຂໍຕຸ້ຍເຂົ້າວ່າ ຂໍງົບຫຼັກຮ້ອຍລົງມາແດ່ວ່າ ຈະບໍລິຫານຕົ້ນທຶນແບບໃດ, ເຮົາຈະບໍລິຫານຄວາມສ່ຽງແບບໃດ. ເຊິ່ງຕຸ້ຍກໍເຫັນວ່າເນາະ ກໍຫຼາຍໆຄົນທີ່ມີງົບຫຼັກຮ້ອຍນີ້ລົງມານີ້ກໍມີຫຼາຍເນາະ, ແຕ່ວ່າກໍຍັງບໍ່ສາມາດທີ່ຈະບໍລິຫານຕົ້ນທຶນ ຫຼື ບໍລິຫານຄວາມສ່ຽງຂອງຕົວເອງເນຍໄດ້ດີປານໃດ. ສະນັ້ນເນາະ ໃນຄລິບນີ້ດຽວຕຸ້ຍຈະມາອະທິບາຍການເທຣດດ້ວຍງົບນ້ອຍເນາະ, ເຊິ່ງຕຸ້ຍຈະຍົກຕົວຢ່າງກໍຄືດ້ວຍງົບ 65 USDT ຫຼື 65 ຫຼຽນນັ້ນເອງ. ນີ້ຈະເປັນຕາຕະລາງ ເປັນໃນໜຶ່ງໃນບົດຮຽນທີ່ຕຸ້ຍນັ້ນເຮັດຂຶ້ນມາເພື່ອທີ່ຈະມາແຊ ແລ້ວກໍແບ່ງປັນໃຫ້ກັບທີມງານເນາະ. ເຊິ່ງການບໍລິຫານເງິນແບບນີ້ມາຕິງເກວ ແຕ່ວ່າຈະເພີ່ມເງິນຂຶ້ນໄປ ໃຫ້ທຸກອໍເດີທີ່ເຮົາຄູນເງິນໄປນັ້ນ ໃຫ້ມັນມີກຳໄລເວລາທີ່ເຮົາວິນ ໃຫ້ມີກຳໄລ ແລະ ໄດ້ຕົ້ນທຶນກັບຄືນມາ. ຄືງົບ 65 USDT ນີ້ສາມາດເດີນເງິນໄດ້ຢູ່ຫ້າອໍເດີ ໄດ້ຢູ່ຫ້າອໍເດີ. ຖ້າວ່າບໍ່ພາດເກີນຫ້າອໍເດີນີ້ ມີກຳໄລຈາກການເທຣດ ມີກຳໄລຈາກການເທຣດແນ່ນອນ. ເຊິ່ງໃນການເກັບກຳໄລເນາະ ດ້ວຍງົບທີ່ເຮົານ້ອຍ ກໍແນ່ນອນເນາະ ເຮົາກໍຕ້ອງໄດ້ເກັບກຳໄລທີ່ມັນນ້ອຍລົງ. ເຮົາມີງົບນ້ອຍແລ້ວ ຢາກໄດ້ກຳໄລທີ່ມັນສູງຂຶ້ນໄປນີ້ກະ ໂອ້ ຖືວ່າຄ່ອນຂ້າງຈະສ່ຽງເນາະ. ສະນັ້ນງົບ 65 ຕຸ້ຍຈະເກັບ 10 ເປີເຊັນຂອງຕົ້ນທຶນ. ຖ້າຫາກທຸກຄົນຢາກໄດ້ກຳໄລຫຼາຍ ທຸກຄົນກໍເຂົ້າຕະຫຼາດຫຼາຍໆຮອບເອົາ. ມາ ດຽວມາເບິ່ງນຳກັນ ດຽວມາເບິ່ງນຳກັນເນາະ. ໄມ້ແລກກໍຄືຈະໄປຢູ່ທີ່ 2 USDT ໄມ້ແລກຈະໄປຢູ່ທີ່ 2 USDT ກໍຄື ຫຼືວ່າ 2 ຫຼຽນນັ້ນເອງ. ໂອເຄ ໄປທີ່ 2 USDT ເຊິ່ງຖ້າວ່າ 2 ພາດ 4 4 ພາດໄປ 8 8 ພາດ 16 16 ພາດຄື 35 ມີໂອກາດຢູ່ຫ້າອໍເດີ. ຖ້າຫາກວ່າບໍ່ພາດເກີນຫ້າອໍເດີນີ້ ມີກຳໄລຈາກການເທຣດ ໄດ້ງົບ 65 ດອນ ເກັບຮອບລະ 6 ຫຼຽນ ຫຼືວ່າ 6.5. ດຽວມາເບິ່ງກັນ. ເຊິ່ງຕຸ້ຍຈະເທຣດໂດຍເທັກນິກງ່າຍໆ ກໍຄືຕຸ້ຍຈະເທຣດຕາມແທ່ງທຽນ ຕາມແຮງຊື້ແຮງຂາຍ ຕາມແຮງຊື້ແຮງຂາຍໃນແທ່ງທຽນເລີຍ. ຖ້າວ່າໃນແທ່ງຕົວນັ້ນ ມັນມີແຮງຊື້ມາຫຼາຍ ຕຸ້ຍກໍຈະຊື້. ຖ້າວ່າໃນແທ່ງທຽນແທ່ງນັ້ນທີ່ວິເຄາະອອກອໍເດີ ມັນເປັນແທ່ງທຽນທີ່ມີແຮງຂາຍຫຼາຍ ຕຸ້ຍກໍຈະຕາມຂາຍ. ມາເບິ່ງໃນອໍເດີນີ້ເນາະ ມາເບິ່ງໃນແທ່ງທຽນຕົວນີ້. ຖືວ່າແທ່ງຕົວນີ້ປັດຈຸບັນນີ້ຖືວ່າມີແຮງຂາຍທີ່ຫຼາຍ ມີແຮງຂາຍທີ່ຫຼາຍຢູ່. ໂອເຄ ຈັດໄປທີ່ຝັ່ງຂາຍ ຈັດໄປທີ່ຝັ່ງຂາຍໃນອໍເດີແລກເນາະ. ເຮົາຈະເທຣດແບບຊິວໆ ເພາະເທຣດບໍ່ຍາກ. ໜຶ່ງເນາະ ເຮົາມີການບໍລິຫານພອດມາແບບຊັດເຈນແລ້ວວ່າດ້ວຍງົບທີ່ເຮົາມີ ເຮົາຈະເດີນເງິນແບບໃດ. ເຮົາບໍ່ຕ້ອງໄປກັງວົນວ່າ ອໍເດີນີ້ເຮົາໄປວິນແລ້ວເຮົາຈະເດີນຈັ່ງໃດດີ ເຮົາໄປພາດແລ້ວເຮົາຈະເດີນຈັ່ງໃດດີ. ບໍ່ຕ້ອງກັງວົນ ເພາະເຮົາມີແຜນມາຊັດເຈນແລ້ວ. ຢູ່ທີ່ວ່າຈະປະຕິບັດຕາມແຜນໄດ້ຫຼືບໍ່ເທົ່ານັ້ນເນາະ. ຢູ່ທີ່ວ່າຈະປະຕິບັດຕາມແຜນຕາມລະບົບໄດ້ຫຼືບໍ່. ອັນນີ້ກໍຂຶ້ນກັບທຸກຄົນ. ບາງຄົນ 65 ດອນ ວາງແຜນມາ ໂອ້ ຈະເດີນເງິນໄດ້ຫ້າອໍເດີໄດ໋ ແຕ່ສຸດທ້າຍເອົາໄປເອົາມາໄດ້ສາມໄມ້ ສີ່ໄມ້ໜຶ່ງ. ເຫັນບໍ່? ສະນັ້ນ ໃນເມື່ອເຮົາມີແຜນທີ່ຊັດເຈນ ເຮົາກໍຕ້ອງປະຕິບັດໃຫ້ມັນໄດ້. ໂອເຄ ກ່ອນໜ້ານີ້ຖືວ່າວິນບໍ່? ອໍເດີນີ້ກໍປັບເງິນໄປຢູ່ທີ່ 2 USDT. ຖ້າຫາກວ່າວິນເນາະ ເຮົາຈະເດີນເງິນສະເໝີໄປເລື້ອຍໆ. ຖ້າວ່າເສຍ ໂອເຄ ອໍເດີນີ້ມີແຮງຂາຍເຂົ້າມາໃນຊ່ວງທ້າຍເນາະ. ອໍເດີນີ້ຕາມຂາຍ. ກີ້ນີ້ຢາກວາບໜ້ອຍໜຶ່ງ ເພາະວ່າເນັດມັນຊ້າ ເນັດມັນຊ້າ. ເຊິ່ງເປັນຫຍັງຄືວ່າຕຸ້ຍວ່າມັນແຮງຂາຍໃນຊ່ວງທ້າຍຫຼາຍ? ທຸກຄົນມາສັງເກດລະຫວ່າງແຮງຊື້ໃນຈຸດນີ້ລົງມາ ປາຍໄສ້ທຽນນີ້ ກັບໄສ້ທຽນດ້ານເທິງທີ່ມັນຖິ້ມມາເນີ້ຍ. ຕຸ້ຍເບິ່ງວ່າໄສ້ທຽນທີ່ມັນຕົວນີ້ເນາະ ຄ່ອນຂ້າງຈະຍາວ ແຕ່ວ່າເກືອບ 50-50 ແຕ່ຕຸ້ຍເຫັນວ່າ ໃນອໍເດີນີ້ມີໂອກາດທີ່ຈະໄປຝັ່ງຂາຍຫຼາຍກວ່າ ແລະ ສັງເກດວ່າແຮງຂາຍມັນເຂົ້າມາຊ່ວງທ້າຍຫຼາຍ ເລີຍຕາມຂາຍ ຕາມແຮງຂາຍທີ່ມັນດັນລາຄາລົງມານັ້ນເອງ. ເຫັນບໍ່? ເທຣດແບບງ່າຍໆ. ວິນມາແລ້ວສອງອໍເດີແມ່ນບໍ່? ກໍປັບເງິນເນາະ ອໍເດີນີ້ກໍຈະໄປຢູ່ທີ່ 2 USDT ຄືເກົ່າ ຈະໄປທີ່ 2 ໂອເຄ ໃນອໍເດີນີ້ ຖ້າຫາກວ່າເປັນແທ່ງທຽນທີ່ປິດເຕັມ ເປັນແທ່ງທຽນທີ່ມີແຮງຊື້ເຮົາເນາະ ໂອເຄ ຕາມຊື້ຂຶ້ນໄປ ຕາມຊື້ຂຶ້ນໄປ. ແມ່ນວ່າແທ່ງໂຕນີ້ມັນມີການປະຕິເສດລາຄາຢູ່ ແຕ່ວ່າມາເບິ່ງໃນແທ່ງທຽນເນາະ ແທ່ງທຽນກັບການປະຕິເສດລາຄາຂອງມັນເນີ້ຍ ແຮງຊື້ກະຍັງຫຼາຍຢູ່ ແຕ່ກະ 50-50 ພຸ້ນເນາະ. ເບິ່ງນຳກັນ ແຮງຊື້ໃນບໍລິເວນນີ້ ກັບແຮງຂາຍທີ່ມັນປະຕິເສດລາຄາຂຶ້ນມາໃນຈຸດນີ້ ຂຶ້ນແລ້ວມັນດັນລາຄາລົງມາ. ແຕ່ວ່າມາເບິ່ງແລ້ວ ໂອເຄ ໃນໂຕນີ້ ຕຸ້ຍເບິ່ງວ່າແຮງຊື້ນີ້ກະຍັງມີໂອກາດຈະດັນຂຶ້ນໄປຕໍ່ຢູ່ ກໍເລີຍວ່າຕາມໄປທີ່ຝັ່ງຊື້ ໂອເຄ ແຕ່ວ່າສະເໝີພຸ້ນເນາະ ເຫັນບໍ່? ເປັນແທ່ງທຽນຊີ້ສະເໝີ. ໂອເຄ ສະເໝີ ເຮົາກະປັບເງິນ ປັບເງິນໄປກັນຕໍ່ ໄປຢູ່ທີ່ 2 USDT ຄືເກົ່າ. ຖ້າຫາກວ່າເຮົາສະເໝີ ຫຼື ເຮົາຊະນະ ເຮົາຈະຄູນເງິນກໍຕໍ່ເມື່ອອໍເດີທີ່ເຮົາແພ້ເທົ່ານັ້ນ. ດຽວເບິ່ງ ຖ້າຫາກວ່າອໍເດີນີ້ປິດເປັນແທ່ງແດງທີ່ມີແຮງຂາຍຫຼາຍ ຕາມໄປທີ່ຝັ່ງຂາຍ ຊື້. ໂອ້ ມີແຮງຂາຍລົງມາສົ່ງທ້າຍໜ້ອຍໜຶ່ງ ແຕ່ບໍ່ເປັນຫຍັງ ທີ່ຕຸ້ຍຕັດສິນໃຈຊື້ເນາະ ເພາະວ່າແທ່ງໂຕນີ້ເຫັນວ່າມັນມີແຮງຊື້ດັນຂຶ້ນໄປ ດັນຂຶ້ນໄປຈາກທີ່ມັນເຄີຍມີແຮງຂາຍ ຕຸ້ຍກໍເລີຍວ່າຕາມຊື້ຂຶ້ນໄປ. ສະນັ້ນເນາະ ຕະຫຼາດມັນປ່ຽນສົ່ງທ້າຍ ເຮົາກໍເຮັດອີ່ຫຍັງບໍ່ໄດ້ ເຮົາຕັດສິນໃຈໄປແລ້ວເນາະ ເຮົາກົດອໍເດີໄປແລ້ວ. ມາເບິ່ງນຳກັນ ອໍເດີນີ້ວ່າຈະວິນບໍ່ ຈະວິນມາງາມໆບໍ່. ຖ້າວິນອໍເດີນີ້ ກະອີກອໍເດີໜຶ່ງກະຖືວ່າອາດຈະໄດ້ຕາມເປົ້າເນາະ ເພາະວ່າຕຸ້ຍໄປສາມອໍເດີນີ້ ວິນມາສາມໃບນີ້ກະຍັງບໍ່ທັນໄດ້ຕາມເປົ້າເນາະ. ກຳໄລຕ້ອງການຢູ່ 6.5 USDT ໄດ້ມາ 5.7. ດຽວໄປອີກໜຶ່ງອໍເດີ ໄປອີກໜຶ່ງອໍເດີໜ້າຈະໄດ້. ປັບເງິນເລີຍ. ສຳຄັນຄືເຮົາຕ້ອງເດີນເງິນຕາມແຜນຂອງເຮົາ 100 ເປີເຊັນ ບໍ່ແມ່ນວ່າໄມ້ນີ້ເດີນຕາມແຜນ ໄມ້ຕໍ່ໄປບໍ່ເດີນຕາມແຜນນີ້ບໍ່ໄດ້ໃດ໋. ໂອເຄ ໄມ້ນີ້ຊື້ຂຶ້ນໄປ ໄມ້ນີ້ຕາມຊື້ຂຶ້ນໄປເນາະ. ຄືເປັນຫຍັງຈຶ່ງວ່າຊື້ ກໍຄືທີ່ຕຸ້ຍບອກ ຕຸ້ຍຈະເທຣດຕາມແຮງຊື້ແຮງຂາຍໃນແທ່ງທຽນ. ຄືໃນແທ່ງໂຕນີ້ເນາະ ກໍເປັນແທ່ງທຽນທີ່ມີແຮງຊື້ເຂົ້າມານີ້ນະ ຄ່ອນຂ້າງວ່າຈະເຕັມຮ້ອຍເນາະ ຖ້າຫາກວ່າທຽບກັບແທ່ງທຽນໃນແທ່ງໂຕນີ້ ເພາະວ່າມັນບໍ່ໄດ້ມີການປະຕິເສດລາຄາເດ້ ບໍ່ໄດ້ມີການມີແຮງຂາຍນຳຜັກດັນລາຄາລົງມາ. ສະນັ້ນໃນຈຸດນີ້ ຕຸ້ຍກໍເລີຍຕາມໄປທີ່ຝັ່ງຊື້ໃນອໍເດີນີ້. ໂອເຄ ກໍຖືວ່າພາດໄປເນາະ ພາດໄປໃນອໍເດີນີ້ກໍບໍ່ເປັນຫຍັງ ເຮົາວິນມາສາມສີ່ໄມ້ເນາະ ພາດໄມ້ດຽວ. ອໍເດີນີ້ຕຸ້ຍຈະຄູນເງິນຈາກສອງນີ້ຂຶ້ນມາເປັນສີ່. ທຸກຄົນສັງເກດເບິ່ງຕາຕະລາງໃນການເດີນເງິນຈຸດນີ້ເນາະ. ມາ ໂອເຄ ມາ ແຮງຊື້ດັນຂຶ້ນໄປແບບນີ້ ໂອເຄ ຕາມໄປທີ່ຝັ່ງຊື້ເນາະ. ອໍເດີນີ້ຕາມໄປທີ່ຝັ່ງຊື້ ເຊິ່ງແຮງຊື້ມັນດັນຂຶ້ນໄປໃນແທ່ງໂຕນີ້ເນາະ ແທ່ງກ່ອນໜ້ານີ້. ເບິ່ງກັນວ່າມັນຈະສາມາດດັນລາຄາຂຶ້ນໄປຕໍ່ຕາມແຮງຊື້ຂອງມັນໄດ້ບໍ່. ແຕ່ວ່າໃນໂຊນນີ້ເນາະ ມັນຢາກຫຼິ້ນສະຫຼັບມາແດ່ໜ້ອຍໜຶ່ງ ແຕ່ກໍມາລຸ້ນນຳກັນ. ຕຸ້ຍກໍຄືເລືອກເທຣດແບບງ່າຍໆ ກໍຄືຕາມແທ່ງທຽນໄປ ຕາມແຮງຊື້ແຮງຂາຍຂອງມັນໄປ. ມາ ດຽວມາເບິ່ງນຳກັນວ່າງາມໆບໍ່. ໂອເຄ ສວຍ ກຳໄລມາຫົກຈຸດ ຮອດຫົກບໍ່? ໂອເຄ ກຳໄລມາ 7.5 USDT ກຳໄລມາ 7.5 USDT ໂດຍການເທຣດແບບງ່າຍໆ ເທຣດແບບງ່າຍໆ ກໍຄືເທຣດຕາມສີແທ່ງທຽນ ເທຣດຕາມສີແທ່ງທຽນ ແລະກະເທຣດແບບການບໍລິຫານຕົ້ນທຶນດ້ວຍງົບ 65 USDT ເດີນເງິນໄດ້ຢູ່ຄືຫ້າອໍເດີ ບໍ່ພາດເກີນຫ້າໄມ້ ມີກຳໄລຈາກການເທຣດ ເຫັນບໍ່? ສະນັ້ນເນາະ ງົບຫຼາຍຫຼືໜ້ອຍນີ້ ມັນກະຂຶ້ນກັບວ່າທຸກຄົນບໍລິຫານຕົ້ນທຶນເອົາ. ຖ້າທຸກຄົນມີງົບຢູ່ 65 ທຸກຄົນຈະໄດ້ກຳໄລຫຼາຍ ທຸກຄົນໄປໄມ້ໃຫຍ່ແນ່ນອນເນາະ. ໃນການຄູນເງິນ ໃນການທີ່ອອກອໍເດີຂອງເຮົານີ້ນະ ມັນຈະຫຼຸດລົງ ຈາກທີ່ເຮົາອາດຈະໄປໄດ້ຫ້າໄມ້ ອາດຈະໄປໄດ້ສອງໄມ້ ຫຼື ສາມໄມ້ ຖ້າເຮົາໄປໄມ້ທີ່ມັນໃຫຍ່ເກີນໄປ. ສະນັ້ນເນາະ ເຮົາຕ້ອງມີການຈັດສັນພອດໃຫ້ມັນເໝາະສົມ ໃຫ້ມັນເໝາະກັບຕົ້ນທຶນຂອງເຮົາທີ່ມີວ່າ ເຮົາມີງົບປະມານນີ້ ເຮົາເດີນເງິນແບບໃດໃຫ້ມັນເຊບຕົ້ນທຶນ ແລະ ທຸກຄັ້ງທີ່ເຮົາຄູນເງິນຂຶ້ນໄປ ຕ້ອງໃຫ້ມີກຳໄລ ເອົາເວລາທີ່ມັນວິນ. ອັນນີ້ຄືການຈັດການການບໍລິຫານພອດເນາະ ເນາະ. ໂອເຄ ສຳລັບຄລິບນີ້ເນາະ ກ່ອນທີ່ຈະຈາກກັນໄປ ຕຸ້ຍກະຂໍຢ້ຳອີກເທື່ອໜຶ່ງວ່າ ການເທຣດນີ້ອາດຈະບໍ່ໄດ້ເໝາະສຳລັບທຸກຄົນ ເນື່ອງຈາກວ່າສະພາບຈິດໃຈ ສະພາບອາລົມ ການຄຸມອາລົມຂອງທຸກຄົນເນີ້ຍ ມັນຈະບໍ່ຄືກັນ. ຊັ້ນເນາະ ການເທຣດເປັນອີ່ຫຍັງທີ່ເຮົາຕ້ອງໃຊ້ໃນການຄຸມອາລົມຕົວເອງຄ່ອນຂ້າງຈະສູງ ຈຶ່ງວ່າການເທຣດອາດຈະບໍ່ໄດ້ເໝາະສຳລັບທຸກຄົນ. ແຕ່ຖ້າໃຜທີ່ຢາກຈະເທຣດ ຢາກສຶກສາ ກະສາມາດສຶກສາໄດ້ເນາະ ເພາະວ່າມັນກະມີບັນຊີເດໂມ ບັນຊີທົດລອງໃຫ້ເຮົາສາມາດທີ່ຈະຝຶກເທຣດຢູ່. ສຳລັບໃຜທີ່ຢາກຈະສຶກສາເພີ່ມເຕີມ ຫຼືບໍ່ຮູ້ວ່າຈະເລີ່ມຕົ້ນຈາກຈຸດໃດ ສາມາດທີ່ຈະທັກມາປຶກສານຳຕຸ້ຍໄດ້ເນາະ. ເຊິ່ງຕຸ້ຍກະມີກຸ່ມ ມີອາຄາເດມີ ມີການສອນທີມງານທີ່ເປັນມືໃໝ່ວ່າຄວນຈະເລີ່ມຕົ້ນຈາກຈຸດໃດ. ອັນນີ້ຕຸ້ຍກະມີກຸ່ມ ມີອາຄາເດມີໃຫ້ທຸກຄົນສາມາດເຂົ້າໄປສຶກສາຢູ່ແລ້ວເນາະ. ໂອເຄ ສຳລັບຄລິບນີ້ ບາຍບາຍພຸ້ນເນາະ. ດຽວພົບກັນໃໝ່ໃນຄລິບຕໍ່ໄປເດີ. ດຽວຕຸ້ຍຈະເອົາບົດຮຽນຄວາມຮູ້ອີ່ຫຍັງໃຫ້ມາ ໃຫ້ທຸກຄົນນັ້ນສາມາດຕິດຕາມໄວ້ພຸ້ນເນາະ. ດຽວຕຸ້ຍມີຄວາມຮູ້ດີໆມາແນະນຳທຸກຄົນແນ່ນອນ. ສຳລັບຄລິບນີ້ ບາຍບາຍທຸກຄົນເດີ.